ສະບາຍດີຕອນເຊົ້າທຸກຄົນ. ຕອນນີ້ກໍປະມານ 5 ໂມງເນາະ. ມື້ນີ້ບ່າວພິນຊິພາໄປເບິ່ງຢາມອງເນາະ, ຢາມອງຕອນເຊົ້າ. ພຸ້ນຢູ່ຫ້ວຍໃກ້ໆພຸ້ນນະ, ຍ່າງໄປປະມານຫຼັກໜຶ່ງເນາະ, ປະມານນັ້ນແຫຼະ. ອັນນີ້ມັດມີດກ່ອນ. ສາຍມັນຂາດແລ້ວ. ໄປ ໄປກັນເລີຍບາດນີ້. ຕອນນີ້ບ່າວພິນມາຮອດສວນມັນຕົ້ນເນາະ, ຮອດໄຮ່ເກົ່າ. ໄຮ່ເກົ່ານີ້ກໍຈະມີຢູ່ແປດຄອບຄົວເນາະ, ແຕ່ຕອນນີ້ສ່ວນໃຫຍ່ເຂົາປູກມັນຕົ້ນເນາະ, ມີແຕ່ສວນມັນຕົ້ນທັງນັ້ນເນາະ. ພຸ້ນ ຍ່າງກະຄວາມກວ້າງກະເປັນຫຼັກພຸ້ນແຫຼະເນາະ. ມາເບິ່ງມັນຕົ້ນເນາະ, ຖືວ່າງາມພໍໃຊ້ເນາະ, ງາມຫຼາຍ. ຈະຮອດລະດູບຸກເບີກເນາະ, ອີກ 2-3 ເດືອນເນາະ, 3 ເດືອນ 4 ເດືອນ. ຕໍ່ໄປບ່າວພິນຈະບໍ່ໄດ້ຕັ້ງກ້ອງເນາະ, ມີແຕ່ວ່າຖ້າຮອດຫ້ວຍຢ່າງດຽວ ຈັ່ງຊິຖ່າຍໃຫ້ເບິ່ງເນາະ. ເພາະວ່າຕໍ່ໄປນີ້ຈະເປັນການລົງຫ້ວຍເນາະ, ລົງເຫວເນາະ, ກັບມັນກະຊ້າແດ່ ເພາະວ່າບ່າວພິນຖ່າຍຄລິບມານຳທາງແລ້ວ. ຕອນນີ້ແດດກະເລີ່ມອອກນຳແລ້ວເນາະ. ຕອນນີ້ບ່າວພິນມາຮອດຫ້ວຍແລ້ວເນາະ. ອັນນີ້ເອີ້ນວ່າຫ້ວຍຫາເດົາເນາະ. ຍ່າງພ້າວຂະໜາດ ເພາະວ່າທາກມັນໄລ່ຈັບບາງຢ່າງນີ້. ມີທາກເດີແຖວນີ້ເດີ, ທາກດູດກິນເລືອດ. ໂອ້ ພຸ້ນມອງບ່າວພິນກາງຢູ່ເບື້ອງເທິງແດ່ເນາະ, ຊິໄດ້ລຸຍນ້ຳຂຶ້ນເທິງນະ. ກັບບ່ອນນີ້ແດ່ ຢູ່ລຸ່ມກໍມີເນາະ ປະມານຢູ່ຫົກດ່າງນະ. ອັນນີ້ແພເນາະ ແພພາຍຂ້າມນ້ຳເນາະ, ແຕ່ວ່າບ່າວພິນບໍ່ໃສ່ແພດອກ ມີແຕ່ຊິລຸຍເອົາເລີຍເນາະ. ອັນນີ້ກໍຊິໄດ້ຖ່າຍໃຫ້ເບິ່ງແຕ່ຕອນຢາມອງດ່າງໂຕນີ້ເດີ. ເພາະວ່າຊິຂຶ້ນເທິງມັນຍາກນຳ ມັນບໍ່ມີຄົນນະ ບໍ່ມີຄົນຖືນະ. ຂຶ້ນເທິງໄປຢາມມາແລ້ວຊິໃຫ້ເບິ່ງວ່າມັນຖືກເທົ່າໃດເນາະ, ຊິໄດ້ຫຼືບໍ່ໄດ້ ໄປລຸ້ນນຳກັນພໍ່ແມ່ພີ່ນ້ອງເອີຍ. ໂອ້ ໜາວ ມັກລະປະແປດນີ້ເອີຍ. ມອງລົດຕາແປັດ. ສ່ຳນີ້ເນາະ ຖືກບໍ່ຫຼາຍມື້ນີ້. ມັນເປັນຈັ່ງໃດລະ ປາດຽວນີ້ຄືບໍ່ມີ ໝົດນ້ຳແລ້ວນະ. ມັນບໍ່ອຶດແຕ່ວິທີຫາດຽວນີ້ ມັນບໍ່ຈັກໝໍນອກ ໝໍຊັອດ ໝໍດູດ ມີອີກ. ກາງມອງເອົາໄດ້ປະມານນີ້ ໄດ້ບໍ່ຫຼາຍ ພໍໄດ້ກິນເນາະ ພໍໄດ້ແກະໄຂ່ຢູ່ເດ້. ນີ້ປາຂີ້ກະເຟີນະ ປາຂີ້ກະເຟີນີ້ກິນແຊບນະ ປາຂີ້ກະເຟີນີ້ ຂີ້ມັນນີ້ຂົມໆເນາະ ຂີ້ມັນນີ້ບໍ່ຫາໃຊ້ອອກໂລດນະ ແບບເຮົາປີ້ງເຮົາຈີ່ນີ້ ປີ້ງເຖິງຂີ້ເລີຍນີ້ ໂອ້ ຄັກ ຂົມໆ ອຳດຳ ແຊບນະ ມັນເຂົ້າທາງໃດປານີ້. ໜາວ. ຊ່ວງເດືອນ 11 ຫັ້ນ ໂອ້ຍ ຖືກຫຼາຍແລ້ວສາຍ ອັນນີ້ນ້ຳມັນຍັງຫຼາຍຢູ່ ບໍ່ມີບ່ອນໃສ່ ມີແຕ່ວັງຫຼາຍໆເນາະ. ໂຕນີ້ຖືກແດ່ ໂຕນີ້ ນີ້ປາມອງໂປະຫຼວງ ຮັດເອົາແຕ່ຫົວ ແຕ່ຫົວ. ກາງຄານ້ຳໄຫຼເດ້ໂຕນີ້ ກາງໃສ່ນ້ຳໄຫຼເລີຍ. ຫາຢູ່ຫາກິນແບບທຳມະຊາດ ພໍ່ແມ່ພີ່ນ້ອງເອີຍ ລຳບາກ ລຳບາກຈັ່ງໜຶ່ງ ແຕ່ກໍສະບາຍໃຈຈັ່ງໜຶ່ງ. ສະບາຍໃຈບ່ອນວ່າເຮົາບໍ່ໄດ້ໄປແຂ່ງຂັນຫຍັງຫຼາຍຫຼວງຫັ້ນແຫຼະ ມາຢູ່ແບບບ້ານນອກເນາະ ຢູ່ແບບຫາເຊົ້າກິນຄ່ຳ ບໍ່ໄດ້ໃຊ້ສະໝອງ ບໍ່ໄດ້ໃຊ້ຄວາມຄິດ ບໍ່ໄດ້ໄປແຂ່ງຂັນອີ່ຫຍັງຫຼາຍຫຼວງ. ໄດ້ກິນປາກໍຫາປາ ໄດ້ກິນໜໍ່ໄມ້ກໍເກັບໜໍ່ໄມ້ເມືອ ແລ້ວນີ້ໜໍ່ໄມ້ໄຫຼນີ້ ກໍຖືວ່າຄວາມສຸກອີກແບບໜຶ່ງເນາະ ສຸກອີກແບບໜຶ່ງ ແຕ່ເຮົາກໍຂາດສິ່ງໜຶ່ງເນາະ ບໍ່ມີຊີວິດທີ່ຫຼູຫຼາກໍແມ່ນເນາະ ຢູ່ແບບຄົນປ່າຄົນດົງ. ຄວາມຈິງແລ້ວກໍ ເຮົາກໍບໍ່ຢາກຢູ່ດອກແນວນີ້ເນາະ ແຕ່ວ່າມີຄອບມີຄົວແລ້ວ ເພິ່ນກໍເຄີຍຢູ່ຈັ່ງຊີ້ແດ່ ກໍເລີຍວ່າມາຢູ່ແບບນີ້. ເອົ້າ ວິຊາອາຊີບເຮົາກໍບໍ່ມີບາດນີ້ ອາໄສສ້າງຄລິບສ້າງຊ່ອງນີ້ກໍບໍ່ເຫັນດັງຈັກເທື່ອເນາະ ພໍ່ແມ່ພີ່ນ້ອງ. ຝາກແດ່ເດີ ພໍ່ແມ່ພີ່ນ້ອງເດີ ຝາກກົດຕິດຕາມຊ່ອງຂອງບ່າວພິນແດ່ເນາະ ຊ່ອງຢູທູບ ຫຳຍານເຣກຄອດເນາະ. ຄັນຊ່ວງໃດມີເວລາກໍຈັ່ງໄດ້ເຮັດລົງເນາະ ເປັນຊ່ອງແນວເພງເນາະ. ແລ້ວກໍຝາກກົດຕິດຕາມເພຈຂອງບ່າວພິນແດ່ເດີ ເຟສບຸກເນາະ. ເປີດໂໝດມືອາຊີບເນາະ ແຕ່ດົນແຕ່ບໍ່ທັນໄດ້ 5,000 ຄົນເນາະ ໄດ້ແຕ່ 4,996 97 ຜ່ານໄປເປັນທິດໜຶ່ງສອງທິດເປັນເດືອນກໍບໍ່ຂຶ້ນ 5,000 ເນາະ ບໍ່ຮູ້ວ່າເປັນອີ່ຫຍັງ ກໍຝາກກົດຕິດຕາມແດ່ເດີພໍ່ແມ່ພີ່ນ້ອງເດີ. ບ່າວພິນຍັງຊິມີເລື່ອງດີໆມາເລົ່າໃຫ້ຟັງຢູ່ເນາະ ມາເຮັດໃຫ້ເບິ່ງຢູ່ເນາະ. ອັນນີ້ຊ່ວງນີ້ຍັງຊິສັບສົນກັບ ເອີ້ນວ່າຮູດເຂົ້າໄຮ່ເນາະ ຮູດເຂົ້າເກັບກ່ຽວເຂົ້າພຸ້ນແຫຼະ ຍາມແລ້ງໆພຸ້ນແດ່ພຸ້ນ ມີດອກແນວຕະຫຼົກເຮຮາມາໃຫ້ເບິ່ງແດ່. ອັນນີ້ເປັນຄລິບທຳຫາກິນ. ອູ້ ໜາວ ອູ້. ອູ້ ໂຕບັກໃຫຍ່ຊີ້ນີ້ຄັກຢູ່ ໂຕບັກໃຫຍ່ຊີ້ນີ້. ຄັນໝໍ້ນອກໝໍ້ຊອດຫັ້ນ ໂອ້ຍ ມັນກະຄັກເລີຍເນາະ. ໝໍ້ຊອດນີ້ ນ້ຳບົກໆກວ່ານີ້ນີ້ ມາຊອດເກັບເອົາ ເກັບເອົາແຫຼະປາ ແຕ່ວ່າມັນກະໄດ້ກິນໄລຍະສັ້ນເນາະ. ໝໍ້ຊອດໝໍ້ນອກນີ້ ເວລາເຮົາຊອດເຮົານອກໄປນີ້ ອັນນີ້ກະດູກສັນຫຼັງນີ້ມັນຈະຫັກ ຫັກແລ້ວມັນຈະເປັນໝັນນະ ເປັນໝັນແລ້ວກະ ຄັນວ່າເຮົາຈັບບໍ່ໄດ້ ມັນໄປຄືນຫັ້ນນະ ມັນບໍ່ວາງໄຂ່ ມັນບໍ່ໄຂ່ອີກນະ ມັນເປັນໝັນເລີຍ. ແຕ່ວ່າໄດ້ຫຼາຍ ໄດ້ກິນໄວນະ ແຕ່ວ່າກັບເລື່ອງວ່າຜິດກົດໝາຍມັນກະຜິດນັ້ນນະ. ແຕ່ບ່າວພິນນີ້ໃສ່ມອງເອົາ ບ່າວພິນນີ້ ມັນບໍ່ມີອຸປະກອນແດ່ວ່າຊັ້ນຊະ ອຸປະກອນບໍ່ມີແດ່ ກະເລີຍວ່າຫາແບບທຳມະຊາດເອົາ. ປົດແລ້ວ ບ່າວພິນຊິໃຫ້ເບິ່ງເດີວ່າໄດ້ສ່ຳໃດເນາະ.